ນີ້ເປັນໃຫຍ່ ເປັນໃຫຍ່ ເປັນວ່າ ເປັນໃຫຍ່ເນາະ ເອີ້ນວ່າກະບິລະພົມ ຄືວ່າພົມສີໜ້າ ກະບິລະພົມນີ້ເປັນຜູ້ເກັ່ງກ້າສາມາດ ບໍ່ມີໃຜທຽບໄດ້. ບາດນີ້ມີລູກສາວເຈັດຄົນ ລູກສາວເຈັດຄົນ. ບາດນີ້ໄດ້ຍິນຂ່າວວ່າມີມະນຸດຜູ້ໜຶ່ງທີ່ເກັ່ງກວ່າລາວອີກ ແລ້ວລາວບໍ່ຍອມ ໄດ້ຍິນຂ່າວປ່າວເຕືອນໄປເດ້ ແມ່ນຮອດອົງພະຍາພົມ. ມະນຸດນັ້ນກໍຊື່ວ່າທຳມະບານນະ ທຳມະບານ ທຳມະບານກໍເກັ່ງກວ່າບັນຫາກໍໄດ້ ສາມາດຟັງພາສານົກໄດ້ ພາສານົກພາສານີ້ໄດ້ນະ ທຳມະບານກໍເກັ່ງຄືກັນ ແຕ່ລາວເປັນມະນຸດນະ ກໍເລີຍຍິນຮອດພະຍາພົມວ່າ ໂອ້ ເຮົາເກັ່ງກວ່າໝູ່ ຍັງມີຜູ້ເໜືອເຮົາອີກນະ ໄປປ່າວເຕືອນ ຕັ້ງຄຳຖາມຂຶ້ນມາເດ້. ພະຍາກະບິລະພົມຕັ້ງຄຳຖາມຂຶ້ນມາ ມາພະນັນກັນ ມາພະນັນກັນກັບທຳມະບານ ມາພະນັນກັນວ່າ ເອົາ ພາຍໃນ 7 ວັນ ໃຫ້ເຈົ້າໄປຫາຄຳຕອບ ຖ້າວ່າເຈົ້າໄດ້ຄຳຕອບ ຂ້ອຍຊິຍົກລູກສາວໃຫ້ ອັນທີໜຶ່ງ ອັນທີສອງລະແມ່ນພະນັນເຖິງຊີວິດ ຊິຕັດຄໍ. ຖ້າວ່າທຳມະບານຕອບບັນຫາໄດ້ ພະຍາກໍຖືກຕັດຄໍ. ບາດນີ້ທຳມະບານຕອບບັນຫາບໍ່ໄດ້ ກໍຕ້ອງວ່າທຳມະບານນີ້ກໍຖືກຕັດຄໍ ພະຍາຕັດຄໍ ພະຍາພົມຊິຕັດຄໍ. ມາຂັດກັນ ແລ້ວໃຫ້ເຈົ້າໄປຫາຄຳຕອບນະ. ຄຳຕອບມີຫຍັງແດ່? ກໍມີສາມຂໍ້. ຂໍ້ທີໜຶ່ງ ເຫັນບໍ່? ສິລິຂອງຄົນເຮົາຢູ່ໃສຕອນເຊົ້າ? ສິລິຕອນສວຍຢູ່ໃສ? ແມ່ນຕອນແລງຢູ່ໃສ? ໄປຫາຄຳຕອບກັນໄປນະ. ທຳມະບານນີ້ໄປຄ່ຳໃສນອນໃຫ້ ມັນກໍບໍ່ໄດ້ຄຳຕອບ. ມື້ນັ້ນ ໂອ້ຍ ເມື່ອຍຫຼາຍ ມື້ຄືມື້ນີ້ແຫຼະ ຊິຮອດກຳນົດກົດເກນ ຊິຮອດກຳນົດພະນັນກັນ. ລາວກໍເລີຍແບກນອນໄປນອນຢູ່ກອງພຸ້ມໄມ້. ບັງເອີນມາໄດ້ຍິນຕົວແຮງລົມກັນສອງຜົວເມຍ ຕົວແຮງ ລາວໄດ້ພາສາສັດເດ້ ພະຍາທຳມະບານໄດ້ພາສາສັດ ຟັງສັດລົມກັນນີ້ເຂົ້າໃຈ ກໍເລີຍວ່າຕົວແຮງລົມກັນນະ ມື້ອື່ນເຮົາຊິໄດ້ກິນຊີ້ນແລ້ວ ຊີ້ນຫຍັງ ຄືຊີ້ນພະຍາ ຊີ້ນອັນທຳມະບານຕອບບັນຫາພະຍາບໍ່ໄດ້ ຕອບບັນຫາກະບິລະພົມບໍ່ໄດ້ ວ່າລາວຊິຖືກຕັດຄໍແລ້ວມື້ອື່ນ. ອັນມັນຕົວແຮງກໍລົງຖາມຜົວວ່າ ບັນຫາແນວໃດ? ກໍມາລົມກັນແລ້ວ ຕົວແຮງລົມກັນ ສອງຜົວເມຍນະ ຕົວແຮງກໍລົມກັນ ໂອ້ຍ ບັນຫາມັນມີຢູ່ສາມຢ່າງ ສິລິຂອງຄົນເຮົາຢູ່ໃສ? ອັນຕອນເຊົ້າຢູ່ໃສ? ຕອນສວຍຢູ່ໃສ? ແລ້ວກໍຕອນແລງຢູ່ໃສ? ໃຫ້ຜົວ ອັນຕົວແຮງຜູ້ເປັນຜົວກໍຕອບ ໂອ້ຍ ຊິຍາກ ສິລິຂອງຄົນເຮົາຕອນເຊົ້າກໍຢູ່ໜ້າເດ້ ຕື່ນມາໄດ້ລ້າງໜ້າ ມາຕື່ນນີ້ຕອນສວຍຢູ່ໃສ? ຕອນສວຍກໍຢູ່ ເຮົາອາບນ້ຳ ຕອນສວຍກໍຢູ່ ຕອນແລງຢູ່ໃສ? ຕອນແລງກໍຢູ່ຕີນ ເວລາເຂົ້ານອນຕ້ອງໄດ້ລ້າງຕີນສາກ່ອນ. ເວລາສິລິຂອງຄົນເຮົາມັນມີສາມຢ່າງ ສາມຢ່າງ ຕອນເຊົ້າຢູ່ໜ້າ ຕອນສວຍຢູ່ເອິກ ຕອນແລງຢູ່ຕີນນະ. ໂອ້ ລະຊ່ວງໜຶ່ງກໍບໍ່ ໂອ້ຍ ບໍ່ຕາຍແລ້ວ ໄດ້ຄຳຕອບ ອຸກໃຈແລ້ວ ຄືມື້ອື່ນຊິໄດ້ຕາຍແທ້ ບໍ່ໄດ້ບັນຫາ ເຮົາເກັ່ງແລ້ວ ແຕ່ບັນຫາອັນນັ້ນ ຄິດໄດ້ບໍ່ອອກເລີຍ ໂອ້ຍ ຊິຕາຍແທ້. ກໍເລີຍມາຟັງ ມານອນຢູ່ກອງໄມ້ໃຫຍ່ ກອງໄມ້ຍາວ ຍິນຕົວແຮງລົມກັນ ສອງຜົວເມຍ ໂອ້ຍ ໄດ້ຄຳຕອບ ບໍ່ຕາຍແລ້ວ ຢູ່ມາກໍຄຶ້ມຂັງແລ້ວ. ໄປຫາພະຍາ ໄປຮອດພະຍາ ຖາມລາວກ່ອນ ເອົ້າ ຕອບມາໜ້ອຍ ຕອບບັນຫາ ສິລິຂອງຄົນເຮົາ ຕອນເຊົ້າຢູ່ໃສ? ລາວກໍຕອບວ່າ ຕອນເຊົ້າຢູ່ໜ້າ ຖືກຕ້ອງ. ຕໍ່ມາ ຕອນສວຍຢູ່ໃສ? ຕອນສວຍຢູ່ເອິກ ຖືກຕ້ອງ. ຕອນແລງຢູ່ໃສ? ຢູ່ຕີນ ຊິເຂົ້ານອນຕ້ອງລ້າງຕີນສາກ່ອນ. ຖືກໝົດ ຈຳເປັນໄດ້ມອບລູກສາວທັງເຈັດໃຫ້ທຳມະບານ ທຳມະບານນີ້ກະ ຫຼັງຈາກນັ້ນມາ ເພາະວ່າພະຍາພົມນີ້ຂາດຫົວຂາດແມ່ນຂຶ້ນໄປອາກາດ ກໍຮ້ອນອາກາດກາງຫາວ ຮ້ອນເທວະດາ ພະຍາພົມ ຖ້າວ່າຕົກລົງດິນ ໄໝ້ທັງປະທີ ຮ້ອນໂລກມະນຸດ ໄຟໄໝ້ ປະເລືອດລາວຕົກໃສ່ບ່ອນໃດ ກໍຍັງວ່າລູກສາວທັງເຈັດນັ້ນ ເອົາພະທາດມາຮອງຮັບ ລູກສາວທັງເຈັດຄົນ ກໍເລີຍປະຕິຍານວ່າ ທຸກໆເດືອນ 5 ຈະໄດ້ເອົາອອກມາຫົດມາສົບ ຫົວພະຍາພົມ ຫົວພົມສີນາ ມັນມີນາສັງຂານແຮ່ ມີອຸ້ມ ຫົວພົມນະ ພົມສີນາ ລູກສາວທັງເຈັດ ວລາຢູ່ຫຼວງພະບາງ ວຽງຈັນ ບໍ່ ເຂົາບວດນາງງາມນີ້ ນາງສັງຂານ ເວລາລູກສາວນາງພະຍາກະບິລະພົມນັ້ນ ທັງເຈັດນາງ ເວລາທຸກໆເດືອນ 5 ຈະໄດ້ເອົາມາປະສົມ ຖ້າວ່າບໍ່ຮັບປາກນັ້ນແມ່ນຈະເກີດເປັນເພດເປັນໄພ ບໍ່ຢູ່ດີມີແຮງ ເຮັດໃຫ້ລົງມະນຸດບໍ່ສະຫວັນນີ້. ຖ້າວ່າເລືອດຕົກຂຶ້ນອາກາດ ກໍຮ້ອນເຖິງອາກາດ ຕົກລົງ ເລືອດຕົກລົງແຜ່ນດິນ ປະຖະພີກໍຮ້ອນໄປຮອດມະນຸດ ຮ້ອນຮອດແຜ່ນດິນນີ້ ກໍເອີ້ນວ່າຂັນອາສາເອົາ ຜ້າມາຮອງຮັບຫົວໄວ້ນີ້ ທຸກໆເດືອນ 5 ຈະເອົາອອກມາສົມນີ້. ເພາະລູກສາວໄປທັງເຈັດກໍເຫັນບໍ່ ນຳນາງຂີ່ເສືອ ມີ 7 ວັນ ຂີ່ເສືອ ຂີ່ນກຍູງ ຂີ່ຊ້າງ ອັນຕົວນີ້ນະຂີ່ໝູເນາະ ອັນປັດຈຸບັນນີ້ຂີ່ໝູເດ້ ແຕ່ລະນາງເຈັດ ແຕ່ລະເຈັດນາງກໍແມ່ນຂີ່ ມີພາຫະນະ ມີພາຫະນະ ຮັບໃຊ້ ມີພາຫະນະຂີ່ ເພິ່ນໄດ້ວ່າ ເລື່ອງໄປມາຂອງບຸນສົງການນະ ເພິ່ນໄດ້ວ່າເອົາອອກມາສົມໃຫ້ພະອຸ່ນສົມເຢັນ ເພາະວ່າບໍ່ໃຫ້ມັນເດືອດຮ້ອນ ຖ້າບໍ່ມາຮອດມາສົມ ມັນຊິເດືອດຮ້ອນເກີດອາເພດ ເພິ່ນໄດ້ວ່າເອົາເດືອນ 5 ເດືອນ 5 ມາຮອດມາສົມ ໃຫ້ມາພະອຸ່ນສົມເຢັນ ໄປຂໍພອນຜູ້ເຖົ້າຜູ້ແກ່ ຫຼືວ່າລູກເຕົ້າໄປຂໍ ສົມມາຄາລະວະພໍ່ແມ່ ຫຼືວ່າຄູບາອາຈານກໍສົມມາຄາລະວະພໍ່ແມ່ຄູບາອາຈານນີ້ແຫຼະ. ເລື່ອງຂອງການບຸນສົງການກໍຄືແນວນັ້ນເນາະ. ມາໃນເລື່ອງການຕົກພະທາດຊາຍກໍໄດ້ອານິສົງບໍ່ໄດ້ນຳ ເພາະວ່າອານິສົງສະໄໝພຸດທະການກໍມີນາຍພານເດ້ ນາຍພານໄປຂ້າສັດຫຼາຍ ທຸກມື້ມີແຕ່ຂ້າສັດ ບັງເອີນນັ້ນໄປຫຼຽວເຫັນຫາດຊາຍ ເລືອດຍິບຍັບຍິບຍັບ ກໍໂອ້ ເກີດຈິດລະນຶກ ຄິດຈະກໍ່ເຫັນຊາຍ ເອົາຊາຍມາຫົ່ມກັນ ມາຕົບໆໆຂຶ້ນລະ ເອົາໃບໄມ້ ຫຼືວ່າເອົາດອກໄມ້ມາປັກໆໃສ່ບູຊາ ຈິດເຫຼື້ອມໃສ ເຮັດໃຫ້ເປັນໄປເພື່ອບຸນ ແລ້ວບູຊາພະພຸດ ພະທຳ ພະສົງ ປຶບ ລາວຕາຍໄປ ຈະໄດ້ເຮັດຫຍັງ? ຈະໄດ້ເຮັດຫຍັງແດ່? ເຂົາບໍ່ໄດ້ເຮັດຫຍັງນະ ບໍ່ນາ ມີຫຍັງເຮັດ ຄິດບໍ່ແມ່ນ ບໍ່ນາ ບໍ່ໄດ້ເຮັດຫຍັງນະ ເຈົ້າບໍ່ໄດ້ເຮັດບຸນນະບໍ່? ບໍ່ນາ ມີແຕ່ຂ້າສັດ ເປັນນາຍພານ ເປັນນາຍພານເລີຍ ມີແຕ່ເຂົ້າປ່າລ່າສັດ ເຂົ້າປ່າ ບໍ່ໄດ້ເຮັດບຸນນະ ບໍ່ນະ ຈະຄິດບໍ່ແມ່ນ ຈະເຮັດຫຍັງ ບໍ່ນະ ນຶກໄປນຶກໄປ ຢາກໄດ້ຕົກທາດຊາຍ ຕົກທາດຊາຍມານັບເມັດຊາຍເຫຼືອ ໄປຍັງເຫຼືອ ມັນບໍ່ເຫຼືອ ເຫັນບໍ່? ເວລາເຮົາເຈັບເປັນ ເວລາເຮົາມີກຳມີຫຍັງ ເຮົາກໍຕົກທາດຊາຍ ເຮົາຕົກໄມ້ ມັນຍັງມີຊາຍ ເຮົາກໍເຮັດ ຖ້າວ່າມີກຳກໍດີໄດ້ເນາະ ຄົນທີ່ມີກຳ ໂອ້ ບາບແຮງ ໄປຕົກທາດຊາຍເດີ ບາງທີກໍດີເນາະ ທາດຊາຍ ບູຊາພະລັດຕະນະໄຕ ຕອນນີ້ມີອານິສົງນະ ໄດ້ບຸນນະ ຄືມາມື້ນີ້ກໍໄດ້ຕົກທາດຊາຍ ໃຫ້ໄດ້ບຸນຢ່າງດຽວເນາະ ກໍອະນຸໂມທະນາບຸນກຸສົນນີ້ແຫຼະ ຄຸນງາມຄວາມດີທີ່ເຮົາສະສົມໄວ້ເທື່ອລະໜ້ອຍນະ ບໍ່ຖ້າ ໂອ້ຍ ບໍ່ຖ້າວ່າຫຼາຍເນາະ ເຮັດເທື່ອລະໜ້ອຍ ສະສົມໄວ້ຫຼາຍເທື່ອຕື່ມຫຼາຍ ບຸນກຸສົນຂອງເຮົາກໍຄືກັນ ເພິ່ນວ່າ ບຸນນີ້ບໍ່ມີໃຜມາແຈກ ມັນບໍ່ແຍກບໍ່ໄດ້ ຄືໄມ້ຜ່າກາງນະ ເມື່ອເຮົາກິນເຂົ້າເຮົາກໍກິນ ເຮົາກິນເຮົາກໍອີ່ມເນາະ ຄັນບໍ່ໄປກິນທ້ອງເຂົາ ເພິ່ນກໍບໍ່ກິນນະ ເພາະວ່າບຸນກຸສົນນີ້ອະນຸໂມທະນາໃຫ້ກັນ ໄດ້ສ່ວນບຸນສ່ວນກຸສົນນະ ເວລາກໍໄດ້ສົມຄວນແລ້ວເນາະ ມາມື້ນີ້ ເພື່ອສະຕິເຕືອນໃຈເນາະ ບໍ່ເປັນຂໍ້ຄິດສະກິດໃຈໃຫ້ແກ່ຍາດໂຍມ ທ້າຍສຸດກໍຂໍອວຍພອນ ໃຫ້ສຸກໃຫ້ໂຊກ ໃຫ້ໂລກໃຫ້ໄພ ໃຫ້ໄດ້ແຕ່ດີມີແຕ່ເຊົາ ຂໍແຕ່ເປັນງາມ ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ທ່ານທຸກຄົນເທີ້ນ.